ລູກເອົາຕົວໃດລູກ ເອົາຕົວໃດ? ມັກອັນໃດ? ຕົວນີ້ ເອົາ ເອົາບໍ່? ເອົາລູກ ເອົາ ຜູ້ໃດຢາກໄດ້ແລ້ວຍົກມືຂຶ້ນ ຍົກມືຂຶ້ນ ຍົກມືຂຶ້ນ ເອີ ໄດ້ແລ້ວ ເອີ ເອົາ ຢາກເອົາແທ້ຊັ້ນນະ ເອີ ເອົາ ແລ້ວກະມີຈຸ່ມມີປີ້ງເນາະ ເອື້ອຍແກ້ວເພິ່ນກໍໄປປີ້ງຢູ່ພຸ້ນ ສ່ວນບຸນມີໄດ້ໄປອາບນ້ຳພີ່ນ້ອງເອີຍເນາະ ສາວນົກເອົາໄປອາບນ້ຳຢູ່ໃນ ຂອບໃຈເອື້ອຍແກ້ວເດີ ນີ້ ມາແຕ່ລະເທື່ອເພິ່ນກໍໄດ້ຕ້ອນຮັບຂັບສູ່ເປັນຢ່າງດີພີ່ນ້ອງເອີຍ. ສະບາຍດີ ສະບາຍດີລູກເທບ ພີ່ນ້ອງ ສະບາຍດີເນາະ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ມື້ນີ້ກໍເປັນມື້ໜຶ່ງທີ່ບ່າວບຸນນຳໄດ້ມາທຳພາລະກິດຢູ່ແຂວງ ແລ້ວກໍເລີຍພາລູກສາວກັບລູກຊາຍມາພໍ້ກັນເນາະ ໄປກິນເຂົ້າກິນນ້ຳກັນພີ່ນ້ອງເອີຍ ແລ້ວກິນແລ້ວແລ້ວເນາະ ໄປກຽມເດີນທາງໄປສົ່ງລູກເທບ ແລ້ວບ່າວບຸນນຳກໍຈະໄດ້ເດີນທາງກັບກັນພີ່ນ້ອງເອີຍເນາະ ໄປ ລູກເທບກິນເຂົ້າອີ່ມແລ້ວບໍ່? ອີ່ມແລ້ວ ພີ່ນ້ອງເອີຍ ກຣີ ເອົ້າ ກະແຈອີ່ພໍ່ເນາະ ເອີ ຍິ້ມເດີລູກ ແກ້ມບ້ອງບໍ່ ແກ້ມບ້ອງກັບອີ່ພໍ່ບໍ່? ເອີຍ ແກ້ມບ້ອງເບື້ອງນີ້ຄືກັນ ເອີ ໄປ ອ້າຍບຸນມີ ເອົາພວກນ້ຳນີ້ໄວ້ເດີ ເອີ ນ້ຳຮ້ອນ ເອີ ກິນແມ່ລູກ ກິນໂລດ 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 ໄປສົ່ງນ້ອງເທບໄປໂຮງຮຽນບາດນີ້ ໂອ້ ເປັນເຍົາວະຊົນລະເດ້ເນາະ ອັນເດືອນນີ້ເປັນທີຫຍັງເກາະ? ທີ 9 ທີ 5 ເອີ ເກັ່ງຢູ່ເນາະ ນີ້ ໄປພີ່ນ້ອງເອີຍ ໄປສົ່ງນ້ອງເທບກັນ ນີ້ ສົ່ງນ້ອງເທບ ແລ້ວກໍຈະໄປວຽກຕໍ່ເນາະ ໄປເອົາ ຂຶ້ນມາເອົາຢາສະໝຸນໄພແດ່ພີ່ນ້ອງເອີຍ ແລ້ວກໍນີ້ ອ້າຍບຸນມີເຮົາກໍເປັນໄຂ້ພີ່ນ້ອງເນາະ ນີ້ ມາກວດມາອີ່ຫຍັງຕ່າງ ອ້າຍບຸນມີເຮົາກິນຢາໄປນຳ ໂອ້ ເອີຍ ຊິກິນໄດ້ຢູ່ປະ? ທາງດີດອກເນາະ ໄປ ພີ່ນ້ອງເອີຍ ຕອນນີ້ກໍຢູ່ທີ່ຕົວແຂວງໄຊຍະບູລີກັນ ໄປສົ່ງນ້ອງເທບກ່ອນ ຈະໄດ້ໄປແວ່ຫຼິ້ນນຳອ້າຍກີແກ້ວແດ່ນີ້ ທັນບໍ່ນໍນີ້ ໂອ້ ນີ້ຄືກັນເລີຍ ປ້າຍ 566 ຄືກັນເລີຍ ກຳແພງນະຄອນວຽງຈັນ ໂອ້ ອັນນັ້ນລີໂວເດ້ເນາະ ເຮົາເປັນວີໂກ້ເດ້ ພີ່ນ້ອງເອີຍ ຈັ່ງຊັ້ນແຫຼະ ໄປສົ່ງນ້ອງເທບກັນເນາະ ແລ້ວວ່າກັນຕອນຕໍ່ໄປພີ່ນ້ອງ. ຕອນນີ້ກໍເດີນທາງມາຮອດນີ້ ບ່ອນທີ່ມັກພານ້ອງເທບກິນເຂົ້າເນາະ ແລ້ວກໍຈະໄປສົ່ງຢູ່ທີ່ໂຮງຮຽນ ພີ່ນ້ອງເອີຍ ຢູ່ໃກ້ໆນີ້ເອງເນາະ ໂຮງຮຽນນ້ອງເທບ ມີແອແມ່ນບໍ່ລູກ ໂຮງຮຽນລູກນະ? ເອົ້າ ຕອນນັ້ນຄືເຫັນມີ ດຽວນີ້ບໍ່ມີລະ ເອີ ມີແຕ່ພັດລົມ ແລ້ວກໍປິດແກ້ວໜຶ່ງ ໂອ້ ປິດແກ້ວເນາະ ໂອ້ ໂຮງໝໍໄຊສະຫວາດ ໂຮງຮຽນ ເປັນໂຮງໝໍໃຫຍ່ແລ້ວເດ້ບາດນີ້ເນາະ ຈຳເມື່ອກ່ອນນີ້ນ້ອຍໜຶ່ງ ມາຕອນນີ້ໃຫຍ່ພຸ້ນເນາະ. ອໍ ພັດທະນາຂຶ້ນຂະໜາດພີ່ນ້ອງເອີຍ ເຂດນີ້ ຮອດໂຮງຮຽນນ້ອງເທບແລ້ວ ເອີຍ ເຂົ້າໂຮງຮຽນນີ້ ນີ້ ບອກເອື້ອຍເທບເດ້ ຕັ້ງໃຈຮຽນເດີ ອ້າຍບຸນມີ ລຸກ ລຸກລົງ ເອີ ໂອເຄ ປຶ້ມລຸກເດ້ ໂອເຄ ເດີນທາງປອດໄພເດີ ບາຍບາຍ ບາຍບາຍ ໂອ້ ເອ ສະດາຍ ອີ່ພໍ່ບໍ່ມີເງິນສົດໃຫ້ລູກນະ ບັດນັ້ນຊິໂອນອັນໃຫ້ອັນເອື້ອຍຂວັນເອົາເດີ ມີ ຄັນມີຫຍັງໃສ່ແລ້ວກໍບອກອີ່ພໍ່ເດີ ບອກອີ່ພໍ່ ອີ່ພໍ່ໄປສົ່ງໃຫ້ທາງເອື້ອຍຂວັນຫັ້ນແຫຼະ ລູກກັບເອົານຳເອື້ອຍຂວັນເດີ ໂອເຄ ບາຍບາຍນ້ອງບຸນມີເດີ ເນາະ ບາຍບາຍ ບາຍບາຍບຸນມີ ບາຍບາຍເອື້ອຍເດີ ບາຍບາຍ ຕັ້ງໃຈຮຽນເດີລູກເດີ. ອັນນີ້ໝູ່ດຽວກັນຫວາ? ນະ ພີ່ນ້ອງເອີຍ ເອົາ ບາຍບາຍລູກ ບາຍ. ໂອ້ ພີ່ນ້ອງເອີຍເນາະ ນີ້ນະ ດົນໆມາໃຫ້ຄວາມອົບອຸ່ນ ເງິນສົດຊ້ຳບໍ່ມີ ບາດນັ້ນໂອນເຂົ້າອັນບັນຊີເອື້ອຍເພິ່ນເອົາ. ປໍ ຟ້າລົມພຸ້ນເນາະ ປໍ ເອື້ອຍເທບມີລົມພຸ້ນເນາະ ເອື້ອຍເທບມີລົມໄປເລີຍພຸ້ນເນາະ. ບາຍ ຄິດຮອດນ້ອງເທບພີ່ນ້ອງເອີຍເນາະ. ເອົ້າ ເບິ່ງແຕ່ນອກ ບໍ່ເບິ່ງໃນ ໃສ່ຫ້ອງເພິ່ນ. ອ້າວ ຫ້ອງນີ້ເນາະ ຮອດກ່ອນໝູ່ເລີຍ. ນີ້ເນາະ ພີ່ນ້ອງເນາະ. ໄປ ບາດນີ້ເຮົາກະເດີນທາງໄປເອົາຢາສະໝຸນໄພບາດນີ້ ເພາະວ່າໄປກວດອ້າຍບຸນມີແລ້ວ ກະຖືວ່າກິນຢາ ກິນຢູກກິນຢາແລ້ວພີ່ນ້ອງເອີຍເນາະ. ນີ້ ຈັ່ງຊັ້ນລະພີ່ນ້ອງ ວ່າກັນຕອນຕໍ່ໄປເນາະ. ພີ່ນ້ອງເອີຍ ແລະແລ້ວ ຫຼັງຈາກທີ່ພວກເຮົາໄດ້ເອົາຢາສະໝຸນໄພຂຶ້ນມາຫຼັງລົດເປັນທີ່ລຽບຮ້ອຍເນາະ ກໍຈະແມ່ນມາຫຼິ້ນນຳເອື້ອຍແກ້ວກັບອ້າຍກິແກ້ວໜ້ອຍໜຶ່ງເນາະ. ແລ້ວກໍຈະກັບບ້ານກັນ ເສັ້ນທາງຍັງຍາວໄກພີ່ນ້ອງເອີຍ. ນີ້ ຈັ່ງຊີ້ແຫຼະ ນີ້ເຮືອນອ້າຍກິແກ້ວເຮົາ. ເພິ່ນຢູ່ບໍ່ນໍ? ໂອ້ ຢູ່ແທ້ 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 ຢູ່ແທ້. ໄປ ລົງຫຼິ້ນນຳລຸງມື້ໜຶ່ງລູກ. ນີ້ຄືເສື້ອກະແຈນະ. ຫວາ ໂອ້ ແທ້ ເອົ້າ ເອື້ອຍແກ້ວເບິ່ງເດີ. ໂທຫາອ້າຍແກ້ວແປັບໜຶ່ງກ່ອນເນາະ. ອ້າຍແກ້ວມາຮອດແລ້ວພີ່ນ້ອງເອີຍເນາະ. ໄປ ໄປຢາມອ້າຍແກ້ວ ອ້າຍແກ້ວເຮົາ. ໂອ້ ສຳບາຍດີ. ເອົ້າ ສະບາຍດີແດ່ ສະບາຍດີປ້າແດ່. ໄອ້ກອບໄປໂຮງຮຽນປະແລ້ວ ໄອ້ກອບເອົາໜຶ່ງໄປສົ່ງ. ໂອ້ຍ ກໍເດີເອົາຊີ້ນມາປີ້ງສູ່ກິນວ່າ. ໂອ້ ນອນພີຕິ ຟ້າວກໍບໍ່ທັນຫຼອກ ມີແຕ່ກິນນ້ຳກິນເອົາເອື້ອຍ. ນີ້ນ້ອງ ດອກໄຟນະ ອັນນີ້ຮຸ່ງສອງອັນເນີ. ອັນນີ້ຮຸ່ງສອງອັນແບບນີ້ເນາະ ແລ້ວລອງເປີດໃຫ້ເບິ່ງດູ ດອກໄຟ. ເອ ເບິ່ງ ຍັງວ່າປ້າແກ້ວອຸ້ມ ໃຫ້ວ່າບໍ່ໃຫ້ ເນາະ ຜູ້ອື່ນນີ້ບໍ່ຊິອຸ້ມໄດ້ກໍ ບໍ່ຂະໜາດເອື້ອຍເທບເພິ່ນບໍ່ຊິອຸ້ມໄດ້. ໄປຫາລະ ໄປສົ່ງເຂົ້າໂຮງຮຽນລະ ໄປສົ່ງໄອ້ຂີ່ເອົາລົດ. ໂດຍ ໂດຍ ມານີ້ຍັງບໍ່ຮອດປານນີ້ນະ ມາຄົນລະທາງເລີຍ ນະ. ໂອ້ ໄປຕິດເອື້ອຍແກ້ວ ງຶດເລີຍ. ພີ່ນ້ອງເອີຍເນາະ ນັ້ນ ມາຮອດແລ້ວ. ໂທ້ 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 ອ້າຍໃຫຍ່ເຮົາ ວ້າ ສະບາຍດີ. ໂທ້ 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 ມາແຕ່ມື້ນັ້ນລາວຈ້ອງໃຫ້ແມ່ເຖົ້າບໍ່ໄດ້ເອົາຈັກເທື່ອ. ເດີ ຢູ່ນຳຕວນນະ. ສະບາຍດີ. ໂອ້ ອ້າວ ບໍ່ມີກໍມາ ກຽມເຄື່ອງບັກຫຼາຍພີ່ນ້ອງ ແຕ່ວ່າຄືວ່າແຫຼະ ມັນເວລາຈໍແດ່ ແລ້ວກະເສັ້ນທາງລະຍາວໄກ. ເອົາມາລະມາ ຟ້າວມາຮຽບຊື່ໆ. ນອນເນາະ ບໍ່ມີບໍ່ໄດ້ມາ. ສະບາຍດີ ສະບາຍດີ. ໄປແຕ່ງເຂົ້າແລ້ວ. ເນີ ອະນາໄມໄວ້ ແນ່ ເບິ່ງໃຫ້ເອື້ອຍແກ້ວ ໃຫ້ອັນເປີດດອກໄຟໃຫ້ເບິ່ງນີ້ກໍງາມເດ້ເນາະ ເອົາລຸ້ນສອງອັນນັ້ນເນາະ. ແຕ່ວ່າອັນນີ້ມັນເລື່ອງແລ້ວ ມັນເກົ່າແລ້ວ. ແຕ່ວ່າທີ່ຈິງມັນງາມກວ່ານີ້ ອັນນີ້ມັນໂຈກແລ້ວນະ ເນາະ. ແຕ່ກີ້ມັນບໍ່ໄດ້ນັ້ນ ມັນຕາກແດດຢູ່ເດ້. ໂຕນັ້ນເບິ່ງ ເຂົາເຫັນງາມກວ່າ. ອັນນີ້ແບບນັ້ນເດ້ນີ້ ເຫັນບໍ່ ສົ້ນສຸດເທິງຄືກັນນະ. ຂາຍອັນດຽວກັນແຫຼະ ຫາກມັນຄົນລະລາຍຊິ. ແບບນີ້ງາມກວ່າເນາະ ເປັນສອງແສກເນາະ. ມັນຈະຮຸ່ງລົງລຸ່ມເນາະ. ໂອເຄ ຈັ່ງຊັ້ນພີ່ນ້ອງເນາະ ນັ່ງໂອ້ລົມກັບອ້າຍເອື້ອຍໜ້ອຍໜຶ່ງ ແລ້ວກໍຈະເດີນທາງຕໍ່ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ອຸ້ຍ ໄປຕັດຜົມມາແລ້ວ ປ້າ ພີ່ນ້ອງເອີຍ ຄຸມກັນແມ່ເຄື່ອງ ຈາກນັ້ນຊິໄດ້ໄປປ່ຽນເຄື່ອງໃໝ່ ພີ່ນ້ອງເອີຍ ວ່າຊິໄດ້ກັບບ້ານເນາະ ກໍຖືວ່າບໍ່ໄດ້ກັບພີ່ນ້ອງເອີຍ ລົມວຽກລົມງານກ່ອນນະ ຖືວ່າ ປໍ ໂທ້ ອັນນີ້ 4 ໂມງ ໂອ້ 4 4 4 ພີ່ນ້ອງເອີຍເນາະ 4 ໂມງ 44 ນາທີ ໄປຊື້ເຄື່ອງໃຫ້ອ້າຍບຸນມີ ເລືອກເອົາເດີ ແລ້ວກໍ ເລືອກເອົາເດີ ວ່າເລື່ອງ ວ່າຈະໄດ້ໄປກິນເຂົ້າຮ່ວມກັບອ້າຍກີແກ້ວ ແລ້ວກໍຈະໄດ້ພັກຜ່ອນຢູ່ພີ້ກ່ອນ ພີ່ນ້ອງເອີຍເນາະ. ນີ້ ສັນຍາເຮົາກະຂຶ້ນລົດເປັນທີ່ຮຽບຮ້ອຍລະເນາະ ຈຳນວນ 12 ເປົາເນາະ. ອັນນີ້ກໍຄືເປັນຢາອີກຊະນິດໜຶ່ງທີ່ບ່າວບຸນນຳໄດ້ໃຫ້ທາງ ມີທາງສາຂາໄດ້ປະຕິບັດກຽມໄວ້ຢູ່ແຂວງເນາະ. ນີ້ ເອົາ ເລືອກເອົາເລີຍ ຕົວໃດ? ໂອ້ ມັກເອົາກໍພີ່ນ້ອງເອີຍ ມັກເລືອກເອົາເອງກໍ. ເອົາຕົວນີ້ນະ ໃຫຍ່ໂພດຕິ? ນ້ອຍ ໂອ້ ບໍ່ ໃຫຍ່ໂພດ. ນີ້ແບບນີ້ຄືມີອັນໜຶ່ງນັ້ນບໍ່? ພໍດີຕິ ເນາະ. ເພິ່ນ ຢ່າ ເພິ່ນເລືອກເອົາຕົວນີ້ລະກ່ອນນີ້ນະ. ລູກ ເອົາຕົວນີ້ເດີ. ອັນນີ້ບໍ່? ລູກ ເອົາຕົວໃດລູກ? ເອົາຕົວໃດ? ມັກອັນໃດ? ຕົວນີ້ ເອົານະ ເອົາບໍ່? ເອົາລູກ. ເອົາ ຜູ້ໃດຢາກໄດ້ແລ້ວຍົກມືຂຶ້ນ ຍົກມືຂຶ້ນ ຍົກມືຂຶ້ນ. ໄດ້ແທ້ ເອົາ ຢາກເອົາແທ້ຊັ້ນນະ. ເອົາ ແລ້ວກໍ ໄປເລືອກອີກກ່ອນເນາະ. ພີ່ນ້ອງ ຈັ່ງຊັ້ນເນາະ ພີ່ນ້ອງເອີຍ ວ່າກັນຕໍ່ໆໄປເນາະ. ໄປຢາມທາງອ້າຍກີແກ້ວ ແລ້ວກໍອ້າຍແກ້ວ ແລ້ວກໍຈຶ່ງໄປພັກຜ່ອນກັນເນາະ. ພີ່ນ້ອງ ສຳເລັດແລ້ວ. ປາໂທ້ ພີ່ນ້ອງເອີຍ ໝວກນີ້ຄືກັນພີ່ນ້ອງ ພິຖີພິຖັນຂະໜາດ ໄດ້ເລືອກເອົາເອງເລີຍ. ເກັ່ງຫຼາຍ ບໍ່ມັກຂອງຜູ້ໃດເລີຍພີ່ນ້ອງເອີຍ ມັກໂດຍຕົນເອງເລີຍ. ນັ້ນ ທຸໆ ຂອບໃຈ. ໄປ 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 ໄປອາບນ້ຳເຮືອນອ້າຍແກ້ວກ່ອນເນາະ ເຮືອນປ້າແກ້ວ ແລ້ວຄ່ອຍໃຫ້ນຸ່ງພີ່ນ້ອງເອີຍ ເພາະວ່າໄດ້ຕັດຜົມແລ້ວມັນ ຜົມສະເລັກນ້ອຍເນາະພີ່ນ້ອງເນາະ. ຈັ່ງຊັ້ນພີ່ນ້ອງເອີຍ ພົບກັນຕອນຕໍ່ໄປ ເພາະເຮືອນເອື້ອຍແກ້ວກໍເຂົ້າຫັ້ນພີ່ນ້ອງເນາະ. ປາດໂທ້ ພີ່ນ້ອງເອີຍ ທັງອ້າຍທັງເອື້ອຍເພິ່ນກຽມອາຫານການກິນໃຫ້ບ່າວບຸນນຳພີ່ນ້ອງເອີຍ ກິນເຂົ້າແລງເນາະ. ນີ້ ຂອບອົກຂອບໃຈ ມີຈຸ່ມມີປີ້ງເນາະ ເອື້ອຍແກ້ວເພິ່ນກໍໄປປີ້ງຢູ່ພຸ້ນ ສ່ວນບຸນມີໄດ້ໄປອາບນ້ຳພີ່ນ້ອງເອີຍເນາະ ສາວນົກເອົາໄປອາບນ້ຳຢູ່ໃນ ພີ່ນ້ອງເອີຍ. ນີ້ ວ້າວ ຂອງແທ້ ນີ້ປີ້ງ ໂອ້ ນ້ຳລາຍອອກເລີຍພີ່ນ້ອງເອີຍ. ຂອບໃຈເອື້ອຍແກ້ວເດີ ນີ້ ມາແຕ່ລະເທື່ອເພິ່ນກໍໄດ້ຕ້ອນຮັບຂັບສູ່ເປັນຢ່າງດີພີ່ນ້ອງເອີຍ. ເອົາ ເປັນຈັ່ງໃດຫົວໜ້າເຮົານີ້ ໜ້າຮັກຈັງເລີຍ. ໂອ້ ໃຫຍ່ກວ່າອ້າຍກີແກ້ວລະ 70 ໂລແລ້ວເດ້ ເນີ ນ້ຳໜັກນະ. ນ້ຳໜັກອ້າຍເທົ່າໃດ? 80 ປາຍ. ໂອ້ຍ ໜ້ອຍດຽວ ມື້ນີ້ກໍທັນກັນແຫຼະ ບໍ່ເກີນ 5 ປີທັນລະຕິ. ມີໂອກາດຮອດ 100 ໂລ. ດຽວນີ້ລາວກໍ 9 ປີປາຍ 9 ປີເອງເດ້ ເນາະ. ໂອ້ ອ້ວນຂະໜາດພີ່ນ້ອງເອີຍ ພໍ່ແມ່ລ້ຽງດີພີ່ນ້ອງເອີຍ ບໍ່ອຶດບໍ່ຫາຢາກເດ້ພຸ້ນນະ. ໜ້າຮັກຈັງເລີຍ. ສະບາຍດີ FC ເດີວ່າ ສະບາຍດີ. ເອົ້າ 9 ປີ ກໍສ່ຳນ້ອງເທບໂອຊັ້ນ. ກໍຊິແມ່ນນະ 2017 ເດ້ເກີດນະ. ແລ້ວເຂົ້າໂຮງຮຽນຫ້ອງໃດ? ເອົາ ນ້ອງເທບມັນຫ້ອງໃດວະ? ປ.4 ເນາະ. ອັນນີ້ຂ້າມຫ້ອງ. ກໍຊິແມ່ນແລ້ວຊັ້ນນະເນາະ. ໂອ້ຍ ໝູ່ດຽວກັບນ້ອງເທບຊ້ຳ. ໂອ້ ຈ້ອງເປັນລູກເຂີຍຊະບໍ່ແນວນີ້ນະ. ໄປເຕັງນ້ອງເທບນີ້ແປດເລີຍ. ເວົ້າຫຍອກກັນໄປເນາະພີ່ນ້ອງເນາະ. ພີ່ນ້ອງ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ. ກະຊິຮ່ວມກິນເຂົ້າແລງນຳທາງອ້າຍທາງເອື້ອຍເນາະ ແລ້ວກະຊິໄດ້ໄປພັກຜ່ອນກັນ. ເພາະວ່າຈະນອນ ອ້າຍກັບເອື້ອຍເພິ່ນໃຫ້ນອນນີ້ແຫຼະ ແຕ່ວ່າມັນ ບຸນມີນອນບໍ່ໄດ້ພີ່ນ້ອງ. ບຸນມີກາງຄືນຈະໄຫ້ ຍັງບໍ່ທັນລຶ້ງ ເພາະວ່າປົກກະຕິນອນນຳພໍ່ເຖົ້າແມ່ເຖົ້າເດ້ ລາວມານີ້ ແຕ່ວ່ານອນນຳພໍ່ເຖົ້າແມ່ເຖົ້າກໍໄຫ້ກາງຄືນ ຈັກເປັນຈັ່ງໃດບຸນມີນະ ໄຫ້ແລ້ວກໍລຸກມາຊອກກິນເຂົ້າກິນນ້ຳແລ້ວຈຶ່ງນອນ. ພີ່ນ້ອງ ມາເດີພຸ້ນເນາະ. ໂອ້ ສຸດຍອດເລີຍເນາະ ຂີ້ຄວາຍ. ພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.